ທ່ານ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ໃຫ້ການຕ້ອນຮັບທ່ານ ເອດີ ເອຍວັນ ບິນ ມາມູດ ເອກອັກຄະລັດຖະທູດແຫ່ງມາເລເຊຍ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຕອນບ່າຍຂອງວັນທີ 2 ກໍລະກົດ 2026 ຢູ່ຫ້ອງວ່າການນະຄອນຫຼວງວຽງຈັນ ເພື່ອເຂົ້າຢ້ຽມອຳລາ ເນື່ອງໃນໂອກາດທີ່ສຳເລັດໜ້າທີ່ການທູດຢູ່ລາວ. ທ່ານ ອາດສະພັງທອງ ສີພັນດອນ ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ ພ້ອມທັງສະແດງຄວາມຊົມເຊີຍຕໍ່ວັນສ້າງຕັ້ງສາຍພົວພັນການທູດ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ມາເລເຊຍ ຄົບຮອບ 60 ປີ, ເຊິ່ງເຫັນວ່າສາຍພົວພັນມິດຕະພາບການຮ່ວມມືລະຫວ່າງສອງປະເທດ ໄດ້ຮັບການພັດທະນາ ແລະ ຂະຫຍາຍຕົວເປັນກ້າວໆ ແລະ ເຊື່ອໝັ້ນວ່າສາຍພົວພັນຈະເສີມຂະຫຍາຍ ແລະ ແຕກດອກອອກຜົນຍິ່ງຂຶ້ນ. ທ່ານຍັງຕາງໜ້າໃຫ້ຄະນະບໍລິຫານງານພັກ, ຄະນະກຳມະການປົກຄອງສະພາປະຊາຊົນນະຄອນຫຼວງວຽງຈັນ ແລະ ໃນນາມສ່ວນຕົວ ສະແດງຄວາມຊົມເຊີຍ ແລະ ຍ້ອງຍໍສັນລະເສີນຢ່າງຈິງໃຈຕໍ່ຜົນສຳເລັດໃນການປະຕິບັດໜ້າທີ່ທາງການທູດ, ເຊິ່ງເປັນໜ້າທີ່ອັນຊົງກຽດ, ຄວາມມານະພະຍາຍາມ ແລະ ຜົນງານອັນໂດດເດັ່ນຂອງທ່ານທູດໃນຕະຫຼອດໄລຍະການດຳລົງຕຳແໜ່ງເປັນເອກອັກຄະລັດຖະທູດຢູ່ລາວ ໄລຍະ 3 ປີ 6 ເດືອນ ໄດ້ສະແດງໃຫ້ເຫັນວ່າ ທ່ານໄດ້ເຮັດໜ້າທີ່ເປັນຂົວຕໍ່ທີ່ເຂັ້ມແຂງ, ໂດຍໄດ້ທຸ່ມເທເຫື່ອແຮງ, ສະຕິປັນຍາ ແລະ ປະກອບສ່ວນຢ່າງເອົາຈິງເອົາຈັງໃນການເຄື່ອນໄຫວວຽກງານການທູດ ເພື່ອຊຸກຍູ້ສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືອັນດີລະຫວ່າງລາວ ແລະ ມາເລເຊຍ ໃຫ້ແຕກດອກອອກຜົນຢ່າງເປັນຮູບປະທຳຍິ່ງໆຂຶ້ນ. ໃນໄລຍະຜ່ານມາ, ນະຄອນຫຼວງວຽງຈັນ ແມ່ນໄດ້ຮັບໝາກຜົນໂດຍກົງຈາກການພົວພັນຮ່ວມມືລະຫວ່າງສອງປະເທດຢ່າງເປັນຮູບປະທຳໃນຫຼາຍຂົງເຂດ. ເຊື່ອໝັ້ນວ່າເຖິງທ່ານທູດຈະສຳເລັດວາລະໜ້າທີ່ໄປແລ້ວ, ແຕ່ທ່ານຈະຍັງຄົງຮັກສາຄວາມຊົງຈຳອັນດີງາມ ແລະ ເປັນມິດສະຫາຍທີ່ສະໜິດສະໜົມຂອງປະຊາຊົນລາວຕະຫຼອດໄປ. ຫວັງຢ່າງຍິ່ງວ່າ ໃນຕຳແໜ່ງໃໝ່, ທ່ານຈະຍັງຄົງໃຫ້ການສະໜັບສະໜູນ, ຕິດຕາມ ແລະ ຊຸກຍູ້ການພົວພັນຮ່ວມມືລະຫວ່າງມາເລເຊຍກັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຄືນະຄອນຫຼວງວຽງຈັນ ກັບບັນດາຕົວເມືອງຂອງມາເລເຊຍ ໃຫ້ມີການຂະຫຍາຍຕົວຍິ່ງໆຂຶ້ນ ເພື່ອຊ່ວຍເຫຼືອເພີ່ມພູນຄູນສ້າງເຊິ່ງກັນແລະກັນໃນຕໍ່ໜ້າ ແລະ ຍາວນານ. ທ່ານເອກອັກຄະລັດຖະທູດກໍໄດ້ກ່າວສະແດງຄວາມຂອບໃຈຕໍ່ການຕ້ອນຮັບ, ການຮ່ວມມື ແລະ ເອື້ອອຳນວຍຄວາມສະດວກ ຈົນເຮັດໃຫ້ການປະຕິບັດໜ້າທີ່ທາງການທູດມີຜົນສຳເລັດຕາມລະດັບຄາດໝາຍ, ພ້ອມສັນຍາຈະສືບຕໍ່ຊ່ວຍຊຸກຍູ້ສົ່ງເສີມການຮ່ວມມືຂອງສອງປະເທດ ກໍຄືນະຄອນຫຼວງວຽງຈັນກັບນະຄອນຕ່າງໆຂອງມາເລເຊຍ ໃຫ້ມີການເຕີບໃຫຍ່ພັດທະນາຂຶ້ນເລື້ອຍໆ.